ໄມ້ອັດມາຈາກອັນນັ້ນໄດ້ຢູ່ດອກ ເບົາໆ. ຂາວແບບນີ້ໄດ້ກໍໄດ້ລະ ບໍ່ທາສີກໍໄດ້ຫຼອກ. ດຶງຫ່າງເລີຍເນາະ ຕອກເສົາອີກ ບໍ່ຫ່າງ. ກັບອັນວຽກງານໂຕທີ່ເທພື້ນນີ້ກໍທັງພໍ່ພ້ອມເລີຍບໍ່? ຄັນວ່ານັ້ນກໍພ້ອມເລີຍແຫຼະ. ວ້າ ມາແດດຮ້ອນເອົ້າດີເນາະ ອັນນີ້ເນາະ. ບໍ່ແມ່ນເຫັດປວກອອກບໍ່ຈັກນີ້ ໃກ້ໆນີ້. ໂອ້ຍເນາະ ເອົາ ແຕ່ວ່ານີ້ແຫຼະພີ່ນ້ອງເນາະ ຕັດພາບມາ ມາອັບເດດວຽກງານໃຫ້ພີ່ໃຫ້ນ້ອງ ແລ້ວກະທາງເຈົ້າພາບສັດທາເບິ່ງນຳກັນອີກເນາະ ແລ້ວກະມີມາມອບຖວາຍນຳອີກພີ່ນ້ອງເນາະ ເປັນໄມ້ອັດຈຳນວນສີ່ແຜ່ນເນາະ ເປັນໄມ້ອັດສີ່ແຜ່ນ ແຜ່ນລະ 150,000 ກີບເນາະ ກໍເປັນເງິນກໍ 600,000 ແລ້ວກະທາງລູກຕິ່ງພີ່ນ້ອງເນາະ ໂຕທີ່ວ່າຍັງຂາດຢູ່ໂລດ ໂອ້ຍ ຫາໄລ່ມາຕັ້ງແຕ່ເຊໂນພີ່ນ້ອງ ຈົນຮອດທາງດົງເຫັນ ເບິດທຸກຮ້ານ ບໍ່ມີພີ່ນ້ອງເນາະ ລູກຕິ່ງແບບນີ້ ງາມກໍຫາຍາກເນາະພີ່ນ້ອງເນາະ. ເອົາ ດຽວຈັ່ງວ່ານຳກັນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຫ່າງເຫີນກັນໄປສອງມື້ເນາະ ກັບອີກຊ່ອງທາງໜຶ່ງເນາະ ທີ່ພີ່ນ້ອງຕິດຕາມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍເດີນທາງມາເບິ່ງວຽກງານສຳລັບທາງກຸຕິເນາະ ທາງເຈົ້າພາບ ຫຼືວ່າທາງເອື້ອຍເມເນາະ ພ້ອມຄອບຄົວພີ່ນ້ອງເນາະ ຈະໄດ້ສ້າງກຸຕິວິຫານພ້ອມຄອບຄົວ ໃຫ້ທາງສາມະເນນພະພິກຂຸສົງເຮົາເນາະ ກໍຢູ່ວັດມະຫາໂຊກເນາະ. ໃກ້ແລ້ວພີ່ນ້ອງເອີຍເນາະ ທາງເທິງນີ້ໃກ້ຊິແລ້ວແລ້ວລະ ອີກບໍ່ຫຼາຍດອກເນາະ. ຈົບຈາກເທິງແລ້ວກໍຈັ່ງມາຕໍ່ພື້ນຂ້າງລ່າງພີ້ບັດນີ້ເນາະ ເທພື້ນນີ້ພີ່ນ້ອງເອີຍ. ດຽວຈັ່ງ ໂຕນີ້ກໍຈັ່ງວ່ານຳກັນ ເພາະວ່າທາງງົບກໍຍັງບໍ່ທັນໄດ້ມາໂຕນີ້ພີ່ນ້ອງເນາະ. ແຕ່ວ່າມື້ນີ້ກໍຈະມາມອບໂຕນີ້ ແລ້ວບໍ່ຊຽງກໍຊິມອບເງິນຈຳນວນທີ່ຍັງຄ້າງໄວ້ ຈຳນວນນີ້ 5 ລ້ານກີບເນາະ ຈຳນວນ 5 ລ້ານກີບ ເພາະວ່າມື້ນັ້ນຈ່າຍທາງຊ່າງເພິ່ນໄປນີ້ 25 ລ້ານເນາະ. ຄືເບິດທັງມວນທັງຫຼັງນີ້ ໄລ່ມາແຕ່ເທິງພຸ້ນຈົນຮອດຄ່າຕັດຄ່າບັນໄດນີ້ ເພິ່ນເອົານຳ 30 ລ້ານກີບເນາະ. ເປັນເງິນບາດນີ້ກໍ ໂອ້ ເທົ່າໃດ ເຣດກໍສູງຊ່ຳຊ່ວງນີ້ເນາະ 50,000 ປາຍເນາະ 50,000 ກວ່າບາດພີ່ນ້ອງເອີຍ. ເອົາ ແຫຼະເນາະ ກໍດຽວອັນນີ້ກ່ອນ. ເອົາ ສະບາຍດີອ້າຍເດີ. ໂອ້ຍ ມາເອົານີ້ເຮົາບັດນີ້. ຈະວ່າວຽກນີ້ເບິດແລ້ວບໍ່ຈັກທາງຊ່າງເຮົານີ້ເນາະ. ໂອເຄເດີ ສະປະ ມາເອົາໂຕນີ້ແຫຼະລົງ ເອົານີ້ໂຈມລົງໄປເລີຍ. ຮະ ໂຈມບາດດຽວໂລດບໍ່? ໂອ້ຍ ໜັກເດ້ ເອົາບາດດຽວໂລດບໍ່ຊະ? ມາສາຄົນອັນຂ້າງລົດເນາະ. ອ່ະ ມາ ດຶງໂລດແຫຼະ. ໂອເຄ ໄດ້ບໍ່? ໂອ້ ໄປຊະໄປ. ມາເບິດແລ້ວ ໄດ້ຢູ່ດອກ. ເອົາຂຶ້ນຫົວລົດ. ເອົາ ໄປ ໄປ ເພາະໄມ້ອັດມາຈາກອັນນັ້ນໄດ້ຢູ່ດອກ. ເບົາໆ. ຂາວແບບນີ້ໄດ້ກໍໄດ້ລະ ບໍ່ທາສີກໍໄດ້ຫຼອກ. ມັນງາມຢູ່ດອກຊິກະ ຄັນທາແລ້ວມັນຊິໂພງ ແລ້ວມັນຊິຜຸເນາະ. ເອົາຂຶ້ນເທິງເລີຍບໍ່? ລຽງເລີຍ ລຽງເລີຍ ວ່າເອົາເລີຍ ວ່າເອົາເລີຍເດ້ ວ່າເອົາເລີຍ. ອໍ ເອົາຂຶ້ນຂ້າງບໍ່? ໄປ ເອົາຂຶ້ນໄປເບິ່ງເທິງກ່ອນກໍໄດ້. ໂອ້ ເນາະ ເຫຼື້ອມມາບນີ້. ຄ່ອຍເດີ ບັນໄດກໍ ຍັງໄດ້ເບິ່ງໄດ້ວ່າທາງເທິງ. ໄປເບິ່ງກ່ອນ. ໂອ້ ສາວນ້ອຍ ລະວັງເດີລູກ ສີເດີ ທັນແຫ້ງເດີ. ເນາະ. ຈຳນວນສີ່ແຜ່ນ ໃສ ເຂົ້າທາງນີ້ບໍ່? ສີເບິດຮຽບຮ້ອຍແລ້ວບໍ່ຊ່າງເຮົາ? ເບິດແລ້ວ ເບິດຄັກແນ່ແລ້ວເນາະ. ເບິດກໍພໍດີ ວຽກງານກໍຈົບພໍດີແລ້ວວ່າ. ອໍ ນີ້ແຫຼະ. ຫຶ? ໂອ້ ເອົາ ຕົວນີ້ແຫຼະພີ່ນ້ອງ ຊິກັ້ນ ປິດກັ້ນໃສ່ເນາະ. ໃສ່ເລີຍບໍ່ຊ່າງ? ຕອກເລີຍບໍ່? ລຸຍເລີຍບໍ່? ໃສ່ ໃສ່ແຮງ ຫຼືວ່າລຸຍເລີຍ ເຮົາຊິເບິ່ງນຳຊິດອກ. ໃສ່ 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 ອັນມັນເຮົາສີ່ແຜ່ນແລ້ວ ເຮົາຊື້ມາເນາະ. ພໍດີບໍ່ສີ່? ພໍດີຢູ່. ເອີ ເອົາລອງເປີດໜ້າຕ່າງເບິ່ງ ຮ້ອນແທ້ເນາະ. ນີ້ ດຽວຈັບມາຕອກໃສ່ໂລດແຫຼະ ລອງເບິ່ງຈັກແຜ່ນຈັກໃດເນາະ. ໄປ ມາ ຍາມອອກເດີລູກເດີ. ຊິພາກັນໄປເບິ່ງວິວພຸ້ນກໍໄດ້ ຊຸມເຈົ້າໄປ. ໄປເລີຍ ໄປຢືນເບິ່ງໄປເລີຍ ໄປທຸໄປເລີຍ. ໄອ້ພໍ່ເພິ່ນຊິເຮັດວຽກແລ້ວນີ້ ໄປ ເອົາໄປຂ້າງນອກໄປ. ກັນຫ້ອງນີ້ເນາະ ສອງຫ້ອງພໍດີເລີຍ. ດຽວເບິ່ງເພິ່ນໃສ່ກ່ອນ ຈັກແຜ່ນຈັກໃດເນາະ. ຍາວນີ້ 2 ແມັດ 40 ບໍ່ ກວ້າງນີ້ຊິປະມານແມັດ 5 ບໍ່ ປະມານນີ້ແຫຼະ. ມາກວດລູກ ກວດແມ່ ກວດຝຸ່ນແມ່. ເອີ ຫຍັບເອົາເດີ ອັນລູກເພິ່ນຊິເຮັດອັນນີ້ເດີ. ໄປຢືນຢູ່ກັບມາເປວໄປ ໄປກວດຢູ່ນອກພຸ້ນໄປ. ເອົາຈັກຂຶ້ນມາເລີຍເດີ. ຕົວນີ້ກໍໃຊ້ນັອດຍິງເອົາຄືກັນເນາະ. ແມ່ນ ຊຸດໆ ເນາະ. ແມ່ອັດ ແມ່ອັດ ໄອ້ຕົວນີ້ນີ້ ຄັນວ່ານັ້ນມັນຊິບໍ່ໄດ້ພີ່ນ້ອງເອີຍ ມັນຊິຜຸພັງ. ເນາະ ໄປນາ ອອກຂ້າງນອກພຸ້ນນະເຮີ້ຍ ໄປ. ໂອ້ ພໍດີບໍ່? ພໍດີ ພໍດີກະເທີນອັນນີ້ເນາະ ພໍດີກະເທີນ. ພໍດີກະເທີນເນາະ ຫຼືວ່າຊິປ່ອຍຊ່ຳນີ້ເລີຍບໍ່? ປ່ອຍເລີຍແຫຼະ ປ່ອຍຊ່ຳນີ້ເລີຍກະໄດ້ຄືກັນເນາະ. ຫຼືວ່າອັນນັ້ນກະ ຄັນວ່າມັນເດືອກະ ເຮົາກະ ຄືວ່າເຮົາກະວັດປາດເອົາ ຕອກເອົາ ໄດ້ຢູ່. ຈັກເຊັນ? 35 ບໍ່? 25. ເອົາລົງໜ້ອຍ ເອົາລົງ ເອົາລົງ ເອົາແຜ່ນໃໝ່ ເອົາແຜ່ນໃໝ່ເນາະ. ป๊ອດ ຮ້ອນແທ້ເນາະ. ອັນສີ່ແຜ່ນນີ້ຊິພໍຢູ່ລະບໍ່ເນາະ? ພໍ. ຄັນວ່ານັ້ນກະເຮົາເອົາຈັ່ງຊີ້ຊະ ເອົາງ່າຍໆໂລດ ຕອກລຽງມາຊີ້ ແລ້ວກະຕັດໃສ່ເທິງຍິງເລີຍໂລດນະ. ເອົາແບບງ່າຍໆ ເອີ ມັນຈັ່ງສະບາຍຊຸມເຈົ້າໂລດ. ບໍ່ ຍິງເທິງສະບາຍ ດຸ່ມມັນຕໍ່ຢູ່ສະບາຍ. ຫຼືວ່າຊິຕໍ່ດຸ່ມ ຫຼືວ່າຍິງເທິງກໍໄດ້ ແບບໃດກໍໄດ້. ອີງຕາມເນາະ. ເອີ ອີງຕາມ ມາເບິ່ງວ່າມັນງາມບໍ່ງາມຫັ້ນແຫຼະ. ເຮົາຕອກດຸ່ມພີ້ກໍໄດ້ ຊັ້ນກໍຕໍ່ຕົວເທິງຫັ້ນກໍໄດ້ ຕໍ່ເທິງດີກວ່າເນາະ ຕໍ່ເທິງດີກວ່າ. ຍຶດຕົວລຸ່ມພີ້ໄລ່ຂຶ້ນໄປເບິດ ແລ້ວກໍຈັ່ງຜ່າຕັດ ແລ້ວຈັ່ງລຳລຽງອີກຕົວໜຶ່ງເນາະ. ປ້າ ມື້ນີ້ຄືມີແຕ່ລົດບັສລົດທົວມາຫຼາຍແທ້ນີ້ ວັດນີ້ບໍ່? ປ້າ ເນາະ ເຕັມເລີຍພີ່ນ້ອງ. ເບິ່ງຢູ່ຫາ ເບິ່ງເພິ່ນມາແຕ່ໃສໃຫ້ເບິ່ງແດ່ນະ. ພຸ້ນ ບັສລົດທົວເນາະ ມາ ຢູ່ໃນພຸ້ນກໍຫຼາຍຄັນຢູ່ເດ້ພີ່ນ້ອງເນາະ. ໄປນັ່ງຢູ່ພຸ້ນ ໄປນັ່ງຢູ່ພຸ້ນ ເພິ່ນຊິເຮັດວຽກເດີ. ມາ ມາ ດຽວຕົກບົນໃນພີ້ ໄປນັ່ງຢູ່ພຸ້ນນະເນາະ ເຈົ້າກະນະເນາະ. ມີແຕ່ວ່າອັນຊີ້ກໍໄດ້ພໍ່ເດີ ໂຕອັນລູກຕິ່ງນີ້ກະວ່າຈະໃສ່ສອງຂ້າງ ຫຼືວ່າຈັ່ງໃດກໍດຽວຖາມເບິ່ງທາງຍ່າອີກເດີພໍ່ເດີ. ຖາມທາງຍ່າ ຖ້າຍ່າເຫັນດີນຳວ່າໃສ່ສອງຂ້າງກະ ດຽວເຮົາຊິແຊັດຖາມທາງເອື້ອຍເພິ່ນ ເພາະວ່າລູກຕິ່ງນີ້ເຮົາບໍ່ໄດ້ເປັນຄົນຊື້ມາ ແລະ ບໍ່ຮູ້ວ່າຊື້ຢູ່ຮ້ານໃດນະ. ເຮົາໄລ່ມາແຕ່ເຊໂນພຸ້ນ ມັນບໍ່ມີ ບໍ່ໄດ້ຍາກເນາະ. ໂອເຄ ອ່ະ ໄປຕິດຕັ້ງທີລະແຜ່ນເນາະ ແລ້ວຈັ່ງໄລ່ຕົວເທິງພຸ້ນ. ມີແຕ່ວ່າຕາມນັ້ນລະພີ່ນ້ອງເອີຍເນາະ. ດຽວອັນໃຫ້ທາງອັນນີ້ ທາງພໍ່ເພິ່ນ ພໍ່ຊ່າງຖາມທາງຍ່າ ຖ້າວ່າອັນທາງຍ່າວ່າໂອເຄ ແລ້ວກະຊິໃຫ້ທາງລາວລະໂທມາຫາບໍ່ຊຽງ ແລ້ວຊິໂທບອກທາງເອື້ອຍເພິ່ນ ເພາະວ່າມັນຍັງຂາດຢູ່ໜຶ່ງ ສອງ ບໍ່ຊຽງຫາແລ້ວພີ່ນ້ອງ ບໍ່ຮູ້ວ່າຈັກຊິຢູ່ຮ້ານໃດ. ມີແຕ່ວ່າໃຫ້ຄົນທີ່ເພິ່ນມາສົ່ງນະ ໃຫ້ເພິ່ນເອົາມາອີກຄືເກົ່າ ໂຕນີ້ນີ້ເນາະ. ເຮັດສອງຂ້າງ ຄັນຂ້າງດຽວຊີ້ນີ້ອັນຕະລາຍເດ້ນີ້ເນາະ ເນາະ. ອາດຈະສອງຂ້າງຫັ້ນແຫຼະພີ່ນ້ອງ ມີແຕ່ວ່າດຽວຊິແນະນຳອັນນີ້. ມາເບິ່ງໃນນີ້ກັນ. ດຶງຫ່າງເລີຍເນາະ ຕອກເຂົາ ເອົາອີກ ບໍ່ຫ່າງ. ເອົາແຜ່ນໃໝ່ກໍໄດ້ ຄັນບໍ່ໄດ້ກໍ ມັນ ຄັນວ່າຫ່າງເລັກໆນ້ອຍໆກໍໄດ້ຢູ່ດອກ. ໃຫ້ມັນເຄິ່ງກາງ. ມັນບໍ່ກາງເນາະ ດອນຫົວມັນນະ ຕົວເທິງຫັ້ນແຫຼະ ມັນຊິບໍ່ຕົງແຫຼະ ຖ້າຍິງ. ມີແຕ່ວ່າອັນລູກຕິ່ງ ອັນນີ້ເຮົາຊິໂທຫາທາງເອື້ອຍເພິ່ນເດີ ພໍ່ເດີ ໃສ່ສອງຂ້າງດີກວ່າ. ເຮົາເບິ່ງແລ້ວ ມັນຂ້າງດຽວມັນເກີດອັນນີ້ເນາະ ດຽວອັນຕະລາຍໂພດ. ມັນສອງຈັບສອງຂ້າງມັນຈັ່ງອັນນີ້. ຖອນໄປກ່ອນຊະ ຮະ ຖອນຈິກໃໝ່ເນາະ. ເອົາສີໃໝ່ ຖອນໃຫ້ຈິກໃໝ່ຊະ. ບໍ່ ນີ້ປ້ານີ້ແຫຼະ ຖອນແຕ່ນີ້ແຫຼະ ຖອນອອກ ໄດ້ ຮະ ເອົາອອກໄປເລີຍ ຍັງມາຈຳຊະ ຖອນເລີ່ມໃໝ່ຊະເນາະ. ເອົານີ້ຕັ້ງກາງ ເຮົາກໍຕີຕົວນີ້ໃໝ່. ນຳກັນນີ້ແຫຼະເນາະ ເພິ່ນເນາະ ເພື່ອຊິເປັນໃສ່ຊ່ອງລົມ ດູດອາກາດອອກໄປໂຕນີ້ເນາະ ເວລາອາກາດຮ້ອນ. ຕິດເພດານເນາະ ຕິດເພດານນີ້ກໍຊິເຢັນ ແລ້ວກໍເຮັດຕົວດູດອາກາດອອກໄປນີ້ກໍແມ່ນ ໂອ້ ຄັກແລ້ວພີ່ນ້ອງເນາະ. ປູສາດ ຫຼືວ່າປູເສື່ອນ້ຳມັນພື້ນນີ້ ຄືນີ້ລະ ມັນໄດ້ຂາດແລ້ວ ເທິງກ່ອນ. ນີ້ເສົາ ເສົາ ລູກເອົາຕັ້ງລູກນີ້ ເນາະ. ເອົາ ດຽວມີແຕ່ວ່າໃຫ້ພໍ່ເພິ່ນຕິດຕັ້ງຕົວນີ້ແລ້ວ ຈັກໜ້ອຍດຽວກໍຊິມອບເງິນໃຫ້ທາງຊ່າງເພິ່ນກ່ອນບັດນີ້ພີ່ນ້ອງເນາະ. ໄປເບິ່ງນຳກັນຈັກໜ້ອຍກ່ອນ. ອໍ ລົດທົວເນາະ ຫ້າຫົກຄັນໄດ໋ພີ່ນ້ອງເອີຍເນາະ ມັນຫຼາຍເດນີ້. ອໍ ໂທ້ ນີ້ສັດທາທີ່ເພິ່ນໄດ້ຮັບໄດ້ຊົມເນາະ ອາດຈະມາແຕ່ແຂວງໄກ ຢູ່ຈອດທາງໃນພຸ້ນຫຼາຍເນາະ. ເອົາ ມາກັບແມ່ບ້ານມື້ນີ້ກະ ໄປປີນຜັກກະໂດນຢູ່ປ່າກີ້ນີ້ກະ. ໂອ້ ຍັງນະ ຈັກຂອງແຊບແຫຼະນີ້ເນາະ ແມ່ເປ້ງເນາະ ໄຂ່ມົດແດງ. ແຊບ ໃບກະໂດນ. ໂດຍ ໂດຍ ເອົາ ເຂົ້າມາໂຮມໄໝລູກ ເຂົ້າມາໂຮມກັນ ໄດ້ພາກັນມາໂຮມກັນ. ໃບກະໂດນໄປຫາເຈົ້າມາກິນ ໄປບ້ານ ແຈກໝົດແລ້ວ ຖືໄວ້ເນາະ ເອົາມືຂວາ ເນາະ ເນາະ. ເອົາ ດຽວຂຶ້ນໄປເທິງກ່ອນພີ່ນ້ອງເອີຍເນາະ ເພາະວ່າອັນນີ້ແລ້ວ ບັດນີ້ບໍ່ຊຽງຊິມອບເງິນໃຫ້ທາງຊ່າງເພິ່ນ ແລ້ວກະຊິເພີ່ມເຕີມເນາະ ວຽກງານຕາມທີ່ທາງສະພາບເຈົ້າສັດທາ ທາງເອື້ອຍເພິ່ນຊີ້ແຈງມາເນາະພີ່ນ້ອງເນາະ. ດຽວຂຶ້ນໄປເອົານ້ຳໃຫ້ທາງຊ່າງກ່ອນເນາະ. ເອົາ ດຽວນີ້ກ່ອນພີ່ນ້ອງ. ໂອ້ຍ ຄືສາມ ມີສາມໃນວັນນີ້ ໄປ ຫຼິ້ນຢູ່ນີ້ເດີລູກເດີ ພາກັນຫຼິ້ນຢູ່ລຸ່ມຖ້າເດີ ລະວັງເດີ ໄປ ໃສ່ສອງຂ້າງພໍດີ. ອ່ະ ນ້ຳ ເດີ ເອົານ້ຳໄປ ກິນນ້ຳກ່ອນກໍໄດ້ເດີ. ອ່ະ ດຽວພໍດີແລ້ວ ດຽວເຮົາຊິມອບເງິນໃຫ້ອັນທີ່ຍັງເຫຼືອເດີພໍ່ເດີ. ໂດຍ ໂດຍ ໂດຍ. ເດີ ອ່ະ ພໍ່ ດຽວເຈົ້າອອກມານອກພີ້ກ່ອນກໍໄດ້ ມານອກ. ໂອ້ ເນາະ ຮ້ອນນີ້ເນາະນີ້. ໂອ້ໂຫ ພີ່ນ້ອງເນາະ ແມ່ຄ້າຂາຍເຫັດຫຍັງເດ້ເນາະ? ຂາຍເຫັດບໍ່? ຂາຍເຫັດປວກບໍ່? ອໍ ຂາຍຈິລໍ. ອໍ ບໍ່ເອົາແລ້ວຊະພີ່ນ້ອງເອີຍເນາະ. ເນາະ ມາຫຼາຍພີ່ນ້ອງເນາະ ສັດທາຕ່າງແຂວງເນາະ. ຮະ ມາຫຼາຍເນາະ. ໂອ້ ເນາະ ຈິລໍແລ້ວພໍ່ ຍັງຈິລໍ. ເດີ ອ່ະ ນັ່ງລົງກ່ອນກໍໄດ້ເນາະ. ໂອເຄ ເອົາ ພີ່ນ້ອງ ນັ່ງກຸຕິໃໝ່ກ່ອນເນາະ. ກໍເຢັນຄັກດີເນາະນີ້ ລົມພັດເນາະ ລົມພັດມັນບັດ ສະຖານທີ່ມັນບັດໂລ່ງໝົດເລີຍເນາະ. ໂດຍ ເຢັນ ມາມອງໄປທາງນີ້ກໍໂລ່ງພີ່ນ້ອງ ມັນໂດດເຢັນຄັກເດ້ເນາະ ຖືວ່າເໝາະ ເໝາະຄັກ. ທາງອັນຍາໂທນບັດນັ້ນບໍ່ໄດ້ນັດຊ້ຳເນາະ ບໍ່ຊຽງ ເພິ່ນໄປພູໃດ ຫາກບໍ່ຢູ່ບໍ່? ແມ່ນ ໄປໃສກໍພໍ່? ໄປພູ ໄປພູ. ແມ່ນ ໄປເຊົ້ານີ້. ໂອ້ ໄປຈຳສິນ. ໂດຍ ໂດຍ ພູຈັງແຮບໍ່? ແມ່ນ. ໂດຍ ໂດຍ ເອົາຊະເນາະ ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ວ່າໃຫ້ທາງ ສຳລັບທາງບັນໄດນີ້ກະເອົາໃສ່ສອງຂ້າງໂລດດີກວ່າເດີພໍ່ເດີ. ໂດຍ ໂດຍ. ດຽວເຮົາຊິໂທຖາມທາງເອື້ອຍເພິ່ນ ແລ້ວໃຫ້ຜູ້ທີ່ຄົນເພິ່ນມາສົ່ງຜູ້ນີ້ແຫຼະເນາະ ໃຫ້ເພິ່ນມາສົ່ງອີກເທື່ອໜຶ່ງ ເພາະວ່າເຮົາຫາເບິດແລ້ວ ແບບມີລູກຕິ່ງແບບນີ້ ໂອ້ ຫາຍາກເດ້ ບໍ່ມີເດ້. ບໍ່ມີເນາະ. ມັນງາມພໍ່. ສ່ວນຫຼາຍນີ້ຊິເປັນແບບຄືປົກກະຕິທີ່ເຮົາເຄີຍເຫັນມາແຫຼະພີ່ນ້ອງ ແຕ່ວ່າອັນນີ້ນີ້ເບິ່ງໂລດ ມັນຫາຍາກໄປຊີ້ເນາະ ແລ້ວກໍລາຄາກໍຊົງຊິແພງອີກນີ້ ບໍ່ຊຽງເບິ່ງນີ້ ແລ້ວກໍໄມ້ດີຊ້ຳ. ມີແຕ່ວ່າໂຕນີ້ກໍລໍນີ້ ເຮົາຊິໂທບອກໃຫ້ເພິ່ນນະ ເຂົາເຈົ້າເອົາມາສົ່ງອີກເນາະ. ແມ່ນ. ແລ້ວກັບອັນວຽກງານຕໍ່ທີ່ເທພື້ນນີ້ກໍທັງພໍ່ພ້ອມເລີຍບໍ່? ເອີ ຄັນວ່ານັ້ນແລ້ວກໍພ້ອມເລີຍແຫຼະ. ໂດຍ ຊັ້ນກໍດຽວ ຫຼັງຈາກຈົບນີ້ແລ້ວ ດຽວເຮົາຊິແຊັດຖາມທາງເອື້ອຍເພິ່ນ ແລ້ວຖ້າເອື້ອຍເພິ່ນວ່າອະນຸມັດ ຖ້າໂອເຄຈັ່ງໃດກໍຈັ່ງວ່າກັນເນາະ ເພາະວ່າງົບຈຳນວນທີ່ວ່າເທພື້ນນີ້ກໍຍັງບໍ່ທັນມີ ແຕ່ວ່າທາງເອື້ອຍເພິ່ນຝາກໃຫ້ມາຖາມນະພີ່ນ້ອງ. ທາງ ໂອ້ ມັນຕ້ອງໃສ່ເຫຼັກນຳບໍ່ ເຈົ້າວ່າເນາະ? ມີເຫຼັກ ເຫຼັກນະ ເຫຼັກ 10 ເດ້ ຕ້ອງມີເດ້ເນາະ ເຫຼັກຄານມັນ ເຫຼັກຄານ ແລ້ວກະເຮົາຕ້ອງກໍ່ເດ້ເນາະ. ແມ່ນ. ເພາະວ່າຝັ່ງນີ້ມັນຕ່ຳເດ້ພີ່ນ້ອງ ຂ້າງລ່າງນີ້ ກໍ່ຂຶ້ນແລ້ວກະຈັ່ງເອົາດິນເຂົ້າ ແລ້ວຈັ່ງເທພື້ນໄດ້ເນາະ. ຄ່າຈ້າງນີ້ກະ 6 ລ້ານກີບ. ໂດຍ. ເນາະ ເພາະວ່າອັນ ເພາະວ່າເທຄານມັນເລີ່ມອ້ອມໄປເລີຍເດ້ພີ່ນ້ອງ ຖ້າເຮົາເທຢ່າງດຽວນີ້ກໍຊິບໍ່ປານໃດດອກເນາະ. ແມ່ນ. ອັນນີ້ໃສ່ເຫຼັກແລ້ວກໍມັດເຫຼັກມັນ ຄືເຮົາເທຄານທົ່ວໄປຫັ້ນແຫຼະ ຄັນຊິເວົ້າກໍຢຸດໄປເລີຍ ໃຫ້ມັນແໜ້ນແດ່ເນາະ. ເອົາ ດຽວຈັ່ງໃດດຽວເຮົາຊິແຈ້ງບອກເຈົ້າອີກເທື່ອໜຶ່ງເດີ ໂຕນີ້ເດີ. ໂດຍ ດຽວໄດ້ຄຳຕອບທາງເຈົ້າພາບເພິ່ນເນາະ ຖ້າເຈົ້າພາບເພິ່ນວ່າຈັ່ງໃດເຮົາກໍວ່າໄປຕາມນັ້ນແລ້ວເນາະ. ເອົາ ດຽວເຮົາຊິ ໂຕນີ້ມອບເປັນເງິນສົດໃຫ້ ມື້ນັ້ນເຮົາໂອນໃຫ້ 25 ລ້ານເນາະ. ແມ່ນ. ອັນນີ້ເປັນເງິນສົດ ແລ້ວກົດມາໃຫ້ທາງພໍ່ເພິ່ນເລີຍພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ທັງເບິດນະ 30 ລ້ານເນາະ. ແມ່ນ. ໂດຍ 30 ລ້ານ ກະວຽກງານຕົວເທິງນີ້ແຫຼະພີ່ນ້ອງ ທາງໃນນີ້ກະແລ້ວແລ້ວນີ້ເນາະ ດຽວເກັບນີ້ກະແລ້ວ ແລ້ວກະໄລ່ລົງໄປ ເຫຼືອແຕ່ບັນໄດນີ້. ເອົາເນາະ ເອົາພໍ່ເດີ. ໂດຍ ເອົາ ອັນໃດເນາະ ກະມອບເດີເອື້ອຍເດີ ມອບໃຫ້ທາງຊ່າງເຮົາແລ້ວເນາະ ສຳລັບທາງກຸຕິນີ້ກະຖືວ່າ 100% ແລ້ວທາງເທິງນີ້ບັດນີ້ເນາະ ເຫຼືອແຕ່ບັນໄດ ປັດກວາດນີ້ເນາະພໍ່ເນາະ. ແມ່ນໆ. ຖ້າວ່າຊິຕໍ່ເຕີມທັງພື້ນທັງລ່າງກະດຽວຕິດຕາມເບິ່ງນຳກັນອີກ. ສຳລັບທາງຄ່າຊ່າງນີ້ກະ ສະເພາະຊຸດນີ້ ເຮົາຈ່າຍຈົບແລ້ວບັດນີ້ພີ່ນ້ອງເນາະ. ດຽວທີ່ວຽກງານຕໍ່ໄປຫັ້ນແຫຼະບັດນີ້ເນາະ. ໂດຍ. ໂອ້ ໂດຍ ເອົາ ມີແຕ່ວ່ານີ້ແຫຼະ ອັນທາງລູກຫຼານນີ້ ເພາະວ່າໃນນາມຕາງໜ້ານີ້ວ່າໃນນາມສະພານບຸນເນາະ ເພາະວ່າເຮົາກໍຢາກໃຫ້ທາງຜູ້ທີ່ຮັບ ແລະ ຜູ້ທີ່ເພິ່ນຊ່ອຍ ກໍຕ່າງຄົນຕ່າງຊ່ອຍນະ ແຕ່ວ່າຢາກໃຫ້ທາງພໍ່ນີ້ຝາກຂອບອົກຂອບໃຈທາງອັນສັດທາເພິ່ນແດ່ເນາະ ທາງເຈົ້າພາບອວຍພອນອວຍໄຊໃຫ້ເພິ່ນນະພໍ່ ໄດ້ຢູ່ບໍ່? ເປັນເດ້ເນາະ ບໍ່ເຄີຍແຫຼະ. ສະແດງວ່າຢູ່ວັດນີ້ຊື່ນະນີ້ເນາະ. ໂອ້ ອວຍພອນເພິ່ນ ອັນຝາກຂອບອົກຂອບໃຈທາງເພິ່ນນັ້ນແຫຼະເນາະ ໃຫ້ເພິ່ນຢູ່ດີມີແຮງຫັ້ນນະ. ບໍ່ເຄີຍເວົ້ານຳຈັກເທື່ອເນາະຢູ່. ໂດຍໆ ແຕ່ວ່າອັນທາງພໍ່ນີ້ເປັນຄົນລາວແທ້ບໍ່ ຄືຄົນຜູ້ໄທ? ຄົນລາວ. ຄົນລາວເຮົານີ້ບໍ່? ແມ່ນ. ພາສາແບບລາວໆແທ້ໆໂລດເນາະ ບໍ່ໄດ້ແມ່ນລາວຜູ້ໄທ ບໍ່ແມ່ນລາວເທິງເນາະ. ບໍ່ແມ່ນລາວເທິງ. ແບບດຽວກັນກັບເຮົານີ້ຊະເນາະ. ໂດຍໆ ເອົາຊະເນາະ ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ວ່າເຮົາກະພູມໃຈເນາະ ເພາະວ່າທາງພໍ່ເພິ່ນກໍເຮັດວຽກງານເກັບນີ້ ເບິ່ງໜ້າງານນີ້ກໍ ໂອ້ ງາມເດ້ພີ່ນ້ອງເອີຍເນາະ. ຖືວ່າກຸຕິຢູ່ວັດນີ້ກໍກັບຫ້ອງນ້ຳຫ້ອງໃນນີ້ ເຈົ້າກໍແມ່ນຊຸມເຈົ້າເຮັດເບິດເລີຍນີ້ເນາະ. ແມ່ນ. ຖືວ່າຜົນງານທາງພໍ່ເພິ່ນແມ່ນເບິດເລີຍພີ່ນ້ອງເອີຍ. ໂດຍໆ ເອົາ ໂອເຄເນາະ ບາດນີ້ກໍມີແຕ່ວ່າວຽກງານໂຕນີ້ເຮົາຈົບແລ້ວ ຄ່າຊ່າງກໍຈົບຮຽບຮ້ອຍແລ້ວພີ່ນ້ອງ. ເບິ່ງໜ້າງານໃໝ່ກໍຄືແມ່ນເທພື້ນບາດນີ້ເນາະ. ໂດຍ. ມີເພີ່ມເຕີມຈັ່ງໃດ ດຽວເຮົາຊິແຈ້ງບອກເດີພໍ່ເດີ. ໂດຍໆ. ເອົາ ດຽວເຮົາເບິ່ງນຳກັນຈັກເລັກຈັກນ້ອຍ ກໍຊິໄດ້ເດີນທາງແລ້ວບັດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າມອບໜ້າທີ່ໃຫ້ທາງພໍ່ເຮັດວຽກຕໍ່ເດີພໍ່ເດີ. ໂດຍໆ. ໂດຍໆ ເອົາ ຂອບອົກຂອບໃຈຫຼາຍໆພໍ່ເດີ ຢູ່ດີມີແຮງ. ໂດຍໆ ໂດຍໆ ເອົາ ໄປເນາະ. ອ່ະເນາະ ກະເກັບຕົກອີກບໍ່ລົງບໍ່ຫຼາຍພີ່ນ້ອງເອີຍ ນີ້ແຫຼະເນາະ. ໂອ້ ພໍດີດອກ ສີ່ແຜ່ນເນາະ. ຜ່າໃຫ້ບັດນີ້ມີສີ່ແຜ່ນ ພໍດີແລ້ວເນາະ ເຫຼືອນີ້ໜ້ອຍໜຶ່ງ. ມາໃສ່ໄມ້ອັດນີ້ກັ້ນຫ້ອງທົ່ວໄປ ຫ້ອງຄົວ ຫຼືວ່າຫ້ອງນ້ຳ ເອົາໂຕນີ້ກໍໄດ້ເລີຍພີ່ນ້ອງ ງາມ ປະຢັດງົບອີກ. ເຮັດຫ້ອງນ້ຳຊົ່ວຄາວນີ້ ບໍ່ຕ້ອງຊື້ຜ້າກະຈາດກໍໄດ້ນີ້ ຫຼືວ່າເຮັດໄມ້ອັດຈັ່ງຊີ້ນີ້ກໍໄດ້ ໂອເຄຢູ່ ທົນທານຢູ່ ແບບນີ້ນະເນາະ. ເອົາ ດຽວມອບໜ້າທີ່ໃຫ້ຊຸມເຈົ້າເດີ ເຮົາຊິເດີນທາງກ່ອນມື້ນີ້ເດີ. ໂດຍໆ ເອົາ ຢູ່ດີມີແຮງເດີ ຂອບອົກຂອບໃຈຫຼາຍໆເນາະ. ໂດຍໆ ອັນວ່າວຽກງານທາງເທພື້ນກະດຽວເຮົາຊິໃຫ້ຄຳຕອບເດີ. ຕົວຂ້າງລ່າງພຸ້ນແຫຼະເນາະ. ອ່ະ ດຽວໄປລົງຂ້າງລ່າງກ່ອນເຮົາບັດນີ້ພີ່ນ້ອງ. ຄືຕົວນີ້ແຫຼະພີ່ນ້ອງ ຂັ້ນຕອນຕໍ່ໄປ ເທພື້ນເນາະ ທາງເທພື້ນນີ້ມັນໂກນ ເຮົາຕ້ອງເທຄານ ຢຸດຄານ ແລ້ວກໍຕ້ອງເອົາດິນເຂົ້າ ຖືວ່າໃຊ້ເວລາຫຼາຍນະພີ່ນ້ອງເນາະ. ຕົວນີ້ວຽກງານຕົວນີ້ກະ ແຕ່ວ່າກະຍັງບໍ່ທັນໄດ້ອະນຸມັດຢູ່ເນາະ ເພາະວ່ານີ້ກະຂຶ້ນຢູ່ກັບທາງສັດທາ ຖ້າວ່າເພິ່ນພ້ອມໂອເຄເມື່ອໃດກະທາງຜູ້ຊ່ວຍກະຊິຈັດແຈງບອກທາງຊ່າງ ແລ້ວກະພ້ອມດຳເນີນການນຳກັນອີກເນາະພີ່ນ້ອງເນາະ. ເອົາ ວຽກງານນີ້ກະຖືວ່າໂອເຄແລ້ວບັດນີ້ພີ່ນ້ອງເນາະ ເຫຼືອແຕ່ເກັບຕົກທາງບັນໄດນີ້ກະ ຕົວນີ້ກະຈັ່ງປະສານງານບອກທາງເອື້ອຍເພິ່ນນຳກັນອີກເທື່ອໜຶ່ງເນາະ ຫຼືວ່າທາງເຈົ້າພາບ ສັດທາທີ່ສ້າງກຸຕິວິຫານໃນຕອນນີ້ແຫຼະພີ່ນ້ອງເນາະ. ກໍລໍຕິດຕາມຫຼັງຈາກເຮົາສ້າງ ສັດທາເພິ່ນຊົດຊ່ອຍ ຫຼືວ່າເປັນເຈົ້າພາບແລ້ວບໍ່ແລ້ວກະ ດຽວຊິປະສານທາງຍ່າເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ ວ່າເພິ່ນຊິທຳພິທີມອບຖວາຍມື້ໃດວັນໃດເນາະ. ອັນນີ້ກໍດຽວຖາມທາງຍ່າເບິ່ງນຳກັນອີກ ແລ້ວກໍທາງເຈົ້າພາບເຈົ້າສັດທາທີ່ເປັນເຈົ້າພາບນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ກໍຖືວ່າໄດ້ມາອັບເດດ ແລ້ວກໍມາເບິ່ງໜ້າງານນຳກັນ ແລ້ວກໍພ້ອມມອບຖວາຍນຳ ໃຫ້ທາງ ມອບເງິນໃຫ້ທາງອັນນີ້ແຫຼະພີ່ນ້ອງ ເວົ້າຜິດເວົ້າຖືກແລ້ວຖວາຍແລ້ວບາດນີ້ເນາະ. ເພາະວ່າຢູ່ວັດເດ້ພີ່ນ້ອງເນາະ. ເນາະ ມີແຕ່ວ່າກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ສາທຸອະນຸໂມທະນາບຸນກັບທາງເອື້ອຍເມເນາະ ພ້ອມຄອບຄົວເດີເນາະ ຢູ່ທາງຕ່າງປະເທດເນາະ. ຂໍໃຫ້ເຈົ້າມີແຕ່ສຸຂະພາບຮ່າງກາຍແຂງແຮງພ້ອມຄອບຄົວ ໂລກໄພໄຂ້ເຈັບບໍ່ໃຫ້ມາບຽດມາທັດ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເດີເນາະ ທີ່ເຈົ້າໄດ້ສ້າງບຸນກຸສົນມານີ້ ກໍຂໍໃຫ້ກັບໄປຫາຄືນຮ້ອຍເທົ່າພັນເທົ່າເດີເນາະ. ສາທຸເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຂໍໃຫ້ບຸນຮັກສາເທວະດາຄຸ້ມຄອງສິ່ງສັກສິດໃນວັດມະຫາໂຊກເນາະ ທີ່ພີ່ນ້ອງຮູ້ຈັກຮູ້ຄຸ້ນເຄີຍກັນດີ ກໍຂໍໃຫ້ປົກປ້ອງຮັກສາ ເບິ່ງແຍງຮັກລູກຫຼານຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.